ເອົ້າ ພີ່ນ້ອງ ກັບຂ້ອຍມາແລ້ວ ມາແລ້ວນີ້ ສາຍລ່າຫາກິນບໍ່ຄວນພາດພີ່ນ້ອງ ນີ້ ເຫັນບໍ່ ແຂນກະດອງກອງແກງຢູ່ນີ້ລະພີ່ນ້ອງ ນີ້ ກັບຂ້ອຍມາແລ້ວ ຮຸຍ ໂອ້ໂທ້ ນີ້ ໂຕແລກແຮງໝານ ປາບເລີຍພີ່ນ້ອງເອີຍ ໝານສຸດຍອດ ຫາກະໃສ່ກັບໝົດ ແລ້ວກະຍ່າງກັບຄືນເມືອເຮືອນ ເກັບກ່ອນ. ກັບຂ້ອຍຫຼັງນັ້ນກະລັ່ນແລ້ວ ລັ່ນແລ້ວ ຖືກບໍ່? ນີ້ແມ່ນບໍ່? ຖ້າລັ່ນບໍ່ພາດນະພີ່ນ້ອງ ນົກນ້ອຍໆກະ ນີ້ຕິດເດີພີ່ນ້ອງ ນີ້ນົກນ້ອຍໆນີ້ ນົກນ້ອຍໆກະຕິດພີ່ນ້ອງ ນີ້ ກັບບ່າວຈັນ ສຸດຍອດເດີ ຜູ້ໃດຕ້ອງການຕິດຕໍ່ໄດ້ພີ່ນ້ອງເອີຍ ນີ້ ໝານ ຂໍໃສ່ຕໍ່ກ່ອນ ຢູ່ກ້ອງຕາຟັງນີ້ເດີ ລັ່ນບໍ່? ເອົ້າ ກັບລັ່ນຢູ່ ຄືບໍ່ເຫັນກັບເດີ ໄປຫາກັບກ່ອນພີ່ນ້ອງ ຢູ່ກ້ອງຕາຟັງພຸ້ນນະ. ໂອ້ຍ ພີ່ນ້ອງ ຖືກໄກ່ພີ່ນ້ອງເອີຍ. ເອົາ ຍາມກັບນົກກັບໜູໝົດແລ້ວພີ່ນ້ອງ ບາດນີ້ນີ້ ຍັງມີກັບໜູຫັ້ນຢູ່ເຮືອນຫັ້ນ ຍັງມີປະມານແປດເກົ້າຫຼັງ ຈະໄດ້ກັບເມືອຈຶ່ງຈະໄປຢາມອີກພີ່ນ້ອງເອີຍເນາະ ກະຢາມມາແລ້ວຢູ່ແຖວຈຸດນີ້ນະ ແຕ່ກັບໜູຢູ່ແຖວນີ້ຫົກຫຼັງ ບ່າວຈັນຍັງປະໄວ້ ແລ້ວມື້ອື່ນຈະມາຢາມອີກ ຕອນສາຍເອົາມາຕື່ມອີກກ່ອນ ແລ້ວກະກັບນົກກະຢາມລະເກົ້າຫຼັງ ໄດ້ກົບສອງໂຕ ບາດນີ້ບ່າວຈັນຈະເຂົ້າປ່າກ່ອນເດີ ໄປອັນນ່າ ໃສ່ກັບນົກກ່ອນບາດນີ້ນະ ກັບນົກເຮົາທີ່ວ່າຖືກກົບຫັ້ນແຫຼະ ຈະເອົາໄປໃສ່ກັບນົກອີກພີ່ນ້ອງເອີຍເນາະ ຕຽມເຫຍື່ອມານີ້ ເຫຍື່ອແມງຈີຊ້ອນພີ່ນ້ອງ ນີ້ເນາະ ເຫຍື່ອແມງຈີຊ້ອນເດີ ຕາມຈີຊ້ອນຄືເກົ່າພີ່ນ້ອງເອີຍ ເອົາ ໃຜມັກຄລິບຫາຢູ່ຫາກິນ ສາຍລ່າຫາກິນ ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ກັນແດ່ເນາະພີ່ນ້ອງເນາະ ເອົາ ຕອນໃສ່ກໍຊິບໍ່ໄດ້ຖ່າຍລະ ຂໍປະຢັດໄປໃສ່ກັບນົກກ່ອນ ແລ້ວກໍຈະມາຖ່າຍຕອນຢາມໃຫ້ພີ່ນ້ອງໄດ້ເບິ່ງໄດ້ຊົມນຳກັນພີ່ນ້ອງ ກໍແບບເກົ່າ ວິທີເກົ່າ ແບບເດີມລະ ຄົນເກົ່າເຈົ້າເດີມນີ້ແມ່ນເຮັດຄືເກົ່າຫັ້ນລະພີ່ນ້ອງ ກໍໃສ່ປະໄວ້ລະ ຕອນສາຍມາຢາມເລີຍເນາະ ບາງເທື່ອກໍໃສ່ໄປແລ້ວກໍເບິ່ງຢາມ ເວລາໃສ່ໝົດແລ້ວລະ ບາດຈະກໍຍ່າງກັບອອກມາ ແລ້ວກໍເບິ່ງວ່າໂຕໃດຖືກກໍເອົາ ໂຕໃດບໍ່ຖືກກໍຖືກັບນະ ກໍຈະປະມານນີ້ແຫຼະພີ່ນ້ອງ. ເອົ້າ ພີ່ນ້ອງ ກັບຂ້ອຍມາແລ້ວ ມາແລ້ວນີ້ ສາຍລ່າຫາກິນບໍ່ຄວນພາດພີ່ນ້ອງ ນີ້ ເຫັນບໍ່ ແຂນກະດອງກອງແກງຢູ່ນີ້ລະພີ່ນ້ອງ ນີ້ ກັບຂ້ອຍມາແລ້ວ ຮຸຍ ໂອ້ໂທ້ ນີ້ ໂຕແລກແຮງໝານ ປາບເລີຍພີ່ນ້ອງເອີຍ ໝານສຸດຍອດ ຫາກະໃສ່ກັບໝົດ ແລ້ວກະຍ່າງກັບຄືນເມືອເຮືອນ ເກັບກ່ອນ. ກັບຂ້ອຍຫຼັງນັ້ນກະລັ່ນແລ້ວ ລັ່ນແລ້ວ ຖືກບໍ່? ນີ້ແມ່ນບໍ່? ຖ້າລັ່ນບໍ່ພາດນະພີ່ນ້ອງ ນົກນ້ອຍໆກະ ນີ້ຕິດເດີພີ່ນ້ອງ ນີ້ນົກນ້ອຍໆນີ້ ນົກນ້ອຍໆກະຕິດພີ່ນ້ອງ ນີ້ ກັບບ່າວຈັນ ສຸດຍອດເດີ ຜູ້ໃດຕ້ອງການຕິດຕໍ່ໄດ້ພີ່ນ້ອງເອີຍ ນີ້ ໝານ ຂໍໃສ່ຕໍ່ກ່ອນ. ຄັບ ສະບາຍດີ ພາພີ່ນ້ອງມາຢາມກັບນົກແລ້ວເດີ ບາດນີ້ເດີ ໄດ້ເວລາອອກມາຢາມກັບນົກ ພໍດີ 1 ໂມງເຄິ່ງພີ່ນ້ອງເອີຍ ກໍປະມານນີ້ລະ ວ່າຊິມາ 2 3 ໂມງກໍຄາວຽກແດ່ ກໍເລີຍວ່າມາຢາມ 1 ໂມງເຄິ່ງນີ້ ໄປ ດຽວນີ້ກໍເລີຍຈະໄປທາງໜ້ານີ້ເພິ່ນນະ ກ່ຽວໄປນີ້ລະ ວ່າຈະຖືກຈັກໂຕຈັກແຕ້ມບໍ່ ລຸ້ນເບິ່ງນຳກັນ ກັບກໍຍັງຖິ້ມຢູ່ນີ້ພີ່ນ້ອງ ກັບບ່າວຈັນກໍມື້ອື່ນຕອນເຊົ້າເພິ່ນລະຈຶ່ງຈະມາເບິ່ງນະ ຫັ້ນເຫັນບໍ່ ເຫຍື່ອເຂົ້າສານ ຕອນເຊົ້າຈຶ່ງມາເບິ່ງ ຊິໝານຢູ່ບໍ່ ຈັກໂຕສອງໂຕນີ້ ມື້ເຊົ້າຢາມກັບມາຫັ້ນໄດ້ສອງໂຕ ຕອນນີ້ຊິມາຢາມໄດ້ບໍ່ ແຜນຫຼັກໆກໍເອົານົກກົດຫັ້ນລະ ຫຼັງນີ້ບໍ່ລັ່ນພີ່ນ້ອງ ຢູ່ເສັ້ນທາງນີ້ນະ ນີ້ ເກັບເລີຍ ເກັບເລີຍ ບໍ່ລັ່ນນະ ກິນບໍ່ນີ້ ບໍ່ລັ່ນ ບໍ່ລັ່ນ ນົກບໍ່ລົງກິນ. ໂອ້ ນົກກົດຮ້ອງຢູ່ໃນພຸ້ນ ຫຼັງນີ້ລັ່ນບໍ່? ໂອ້ ກໍຫຼັງນີ້ກໍບໍ່ລັ່ນ ນົກມັນໄປໃສໝົດເນາະ ນີ້ ຫຼັງສອງກໍບໍ່ລັ່ນ ໄປທາງນີ້ກ່ອນພີ່ນ້ອງ ໄປເກັບຢູ່ນີ້ກ່ອນ ຢູ່ນີ້ມີສອງສາມຫຼັງ. ໂອ້ ຫຼັງນີ້ກໍບໍ່ລັ່ນ ນົກມັນໄປໃສບໍ່? ບໍ່ລົງກິນເຫຍື່ອເວີຍພີ່ນ້ອງເອີຍ ນັ້ນ ເຂົ້າມາທາງສວນຫັ້ນມັນແປນໂພດນະ ນົກບໍ່ກ້າລົງລະ. ຍັງບໍ່ເຫັນນົກ ໄດ້ນົກຈັກໂຕພີ່ນ້ອງເອີຍ. ຢູ່ກ້ອງຕາຝັ່ງນີ້ເດີ ລັ່ນບໍ່? ເອົ້າ ກັບລັ່ນຢູ່ ຄືບໍ່ເຫັນກັບເດີ. ໄປຫາກັບກ່ອນພີ່ນ້ອງ ຢູ່ກ້ອງຕາຝັ່ງພຸ້ນນະ. ໂອ້ຍ ພີ່ນ້ອງ ຖືກໄກ່ພີ່ນ້ອງເອີຍ. ນັ້ນ ໄກ່ແມ່ດຳເວີຍ ໄປຢ່າພຸ້ນລະພີ່ນ້ອງເອີຍ. ຈະແມ່ນມັນຄາບມາແຕ່ຟາກກົງກັນຂ້າມພຸ້ນນະພີ່ນ້ອງ. ຖືກຕີນພີ່ນ້ອງເອີຍ. ໄປ ໂອ້ ມັນມາໄດ້ຈັ່ງໃດເນາະ? ຫຼັງໃດກໍບໍ່ລັ່ນໝົດພີ່ນ້ອງເອີຍ. ໂອ້ ມື້ນີ້ນີ້ຊິບໍ່ໝານລະບໍ່ພີ່ນ້ອງເອີຍ? ມີແຕ່ເຫຍື່ອໝົດຢ່າງດຽວນີ້ ເຫຍື່ອບໍ່ມີພີ່ນ້ອງ. ສະແດງວ່າມົດກິນໝົດນະ ເຫຍື່ອນະ. ເກັບກ່ອນ. ໂອ້ ພີ່ນ້ອງ ມື້ນີ້ນີ້ກັບຢາມມາຫຼາຍຫຼັງ 18 19 ຫຼັງ ບໍ່ລັ່ນຈັກຫຼັງເລີຍ ແລ້ວກໍບໍ່ໄດ້ຈັກໂຕອີກ. ປາດໂທ້ ມື້ນີ້ນະ ໄປເກັບຢູ່ຫັ້ນຫຼັງໜຶ່ງກ່ອນ ຢູ່ລຽບຄອງຫັ້ນ. ໂອ້ ເປັນຈັ່ງໃດວະ ນົກນະບໍ່ລົງກິນເຫຍື່ອພີ່ນ້ອງ. ຟາກກົງກັນຂ້າມໄປກັບບ່າວຈັນກັບບ່ອນດັກໜູລະ ຕົກມາທາງນີ້ ອອກທາງພຸ້ນ ມາອອກທາງພີ້ ພີ່ນ້ອງ. ກ່ຽວໄປກ່ຽວມາ ມາອອກທາງເກົ່ານີ້ ເບິ່ງນີ້ ນີ້ ອັນນີ້ກໍບໍ່ລັ່ນນີ້ ເຫັນບໍ່? ນົກ ແຕ່ເຫຍື່ອນະມັນໝົດນະພີ່ນ້ອງເອີຍ ຢູ່ຈຶ່ງອັນນ່າ ບໍ່ລັ່ນຫັ້ນນະ. ໂອ້ຍ ຍັງເຫຼືອກັບໜຶ່ງຫຼັງ ສອງ ສາມ ຍັງເຫຼືອກັບສີ່ຫຼັງພີ່ນ້ອງ. ໄປ ຂໍຢ່າໄປເກັບກ່ອນ. ໂອ້ ໝົດແລ້ວພີ່ນ້ອງເອີຍ. ນັ້ນ ຫຼັງນີ້ກໍລັ່ນຢູ່ ສະບັດລັ່ນບໍ່ຕິດ. ໂອ້ ເປັນຫຍັງວະ ຫຼັງນີ້ລັ່ນບໍ່ຖືກນີ້. ໂອ້ຍ ນີ້ບໍ່ແມ່ນບໍ່ຖືກ ອັນແມງອັນນີ້ມາເອົາອີກແລ້ວພີ່ນ້ອງນີ້. ກັບບ່າວຈັນ ຄັນວ່າບໍ່ມີລັ່ນ ລັ່ນແລ້ວແມ່ນນະ ຕິດໝົດພີ່ນ້ອງເອີຍ. ແຕ່ເສຍດາຍໂຕນີ້ ແມງກະປອມເນາະ. ໄປເອົາຫຼັງແກ່ສຸດພຸ້ນ ນົກກົດມັນໄປ ມັນຍັງບໍ່ອອກມານະພີ່ນ້ອງ. ມັນຍັງຢູ່ໃນເພິ່ນ ຮ້ອງເປັນແຖວຢາບໆໆໆຢູ່. ຍັງຫຼາຍໂຕ ຮ້ອງກ່ຽວກັນຢູ່ ແຕ່ວ່າມັນຢູ່ໃນພຸ້ນ. ຫຼັງນີ້ລັ່ນບໍ່? ຫຼັງນີ້ບໍ່ລັ່ນນີ້ ເຫັນບໍ່? ຍັງກາງຢູ່ເດີ. ຄັນລັ່ນແລ້ວບໍ່ມີເຫຼືອພີ່ນ້ອງ. ໂອ້ຍ ມື້ນີ້ນີ້ບໍ່ໄດ້ນົກຈັກໂຕເລີຍ. ນີ້ຫຼັງລຸ່ມກໍບໍ່ລັ່ນ. ໂອ້ ລັ່ນຢູ່ ແຕ່ວ່າລັ່ນບໍ່ຖືກນະພີ່ນ້ອງ. ໂອ້ ລັ່ນຖືກແມງອັນນັ້ນອີກແລ້ວ ແມງນັ້ນພີ່ນ້ອງເອີຍ. ສະບາຍດີພີ່ນ້ອງ ມາສະຫຼຸບຜົນງານການຢາມກັບຮອບນີ້. ໂອ້ ຂອງວັນທີ 7 ເດືອນ 2 ວັນ 2026 ນີ້ ມື້ນີ້ນີ້ຜິດພາດເລີຍ ບໍ່ໝານ ໄດ້ແຕ່ຕອນເຊົ້າສອງໂຕພີ່ນ້ອງເອີຍນີ້ ສອງໂຕ ແຕ່ຕອນເຊົ້າຫັ້ນລະເນາະ ໃສ່ໝົດແລ້ວກໍຍ່າງໝົດແລ້ວກໍກັບ ໄດ້ສອງໂຕນີ້. ມາຢາມຮອບນີ້ ໂຕກັບຫຼັງໜຶ່ງກໍບໍ່ລັ່ນ ແລ້ວກໍບໍ່ກິນອີກ ລັ່ນສອງຫຼັງກໍຖືກແມງອັນນ່າ ຈິປອມໂຕໜຶ່ງ. ໃນແມງຈິໂກະຫັ້ນໂຕໜຶ່ງ ເຫຼືອນັ້ນບໍ່ແລ່ນກາງໝົດ ຈັກເປັນຫຍັງບໍ່ຮູ້ພີ່ນ້ອງເອີຍ. ແຕ່ວ່າເຫຍື່ອຫັ້ນກໍມັນສະແດງວ່າມັນມົດໄຕ່ກິນໝົດແລ້ວ ມົດຫັ້ນນະ ມົດກິນເຫຍື່ອໝົດ ແລ້ວກໍບໍ່ມີເຫຍື່ອເດ້ ທຸກຫຼັງກໍບໍ່ແລ່ນ. ແຕ່ກໍ ເອົ້າ ຂໍຂອບໃຈທີ່ໝ່ອງການຫາຢູ່ຫາກິນນີ້ ສຳລັບສັບປ່ຽນເດ້ ມື້ໝານເດ້ ບໍ່ໝານເດ້ ກໍປະມານນີ້ແຫຼະພີ່ນ້ອງເອີຍ. ກັບກ່ອນ ເບິ່ງແລ້ວກໍຝາກໄລຝາກແຊເດີ ຝາກພວກອັນນ່າສາຍລ່າຫາກິນ ພີ່ນ້ອງ FC ໝົດສູ່ຜູ້ຄົນເນາະ ສາຍທາງນ້ຳ ທາງບົກ ທາງປ່າ ຈະໄປຫາກິນແນວໃດກໍແລ້ວແຕ່ເນາະພີ່ນ້ອງ. ຂໍໃຫ້ໂຊກໃຫ້ໝານເດີພີ່ນ້ອງເດີ. ເວົ້າຈັນບໍ່ໝານມື້ນີ້ ກໍຂໍໂທດອະໄພພີ່ນ້ອງ ບໍ່ໝານກໍກັບກ່ອນພີ່ນ້ອງ ຮ້ອນຫຼາຍ. ດຽວນີ້ກຳລັງ ໂອ້ຍ ຢາກກິນນ້ຳ ບໍ່ເອົານ້ຳມາ ໄປ ກັບກ່ອນ ເບິ່ງແລ້ວກໍ.